ເພິ່ນຊິມາສາລະພາບຄວາມຈິງ. ສາລະພາບໄດ້ມານີ້ ຕັດໃຈຊະເດີ. ເອີຍ ຢຽບຢາເຂົາລົງ. ໄດ້ຍິນແລ້ວບໍ່? ຕັດໃຈຊະເດີ. ໂອ້ ມາຫາເອື້ອຍພອນວິໄລເນາະ. ຍິນຂ່າວເພິ່ນວ່າຊິເອົາລູກເອົາຜົວແລ້ວວ່າຊັ້ນ ກໍເລີຍ ເຮືອນເພິ່ນກໍສຳເລັດແລ້ວ ພໍ່ແມ່ພີ່ນ້ອງ ບ່າວຫວ່າງຊິມາອັບເດດໃຫ້ເບິ່ງເນາະ. ບໍ່ໄດ້ເຂົ້າມາແຕ່ດົນ. ໂຕນີ້ຈະເປັນຫຼັງເກົ່າ ຫຼັງເກົ່າເຮືອນເພິ່ນ ແຕ່ວ່າໂຕນີ້ຈະເປັນຫຼັງໃໝ່ເດີ ພໍ່ແມ່ພີ່ນ້ອງ. ໂອ້ຍ ງາມຫຼາຍເຮືອນເພິ່ນ ແຕ່ວ່າບໍ່ເຫັນຜູ້ເຈົ້າເນາະ ຜູ້ເຈົ້າໄປໃສເນາະບາດນີ້. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາມາຢູ່ທີ່ເຮືອນເອື້ອຍພອນວິໄລເນາະ ຢູ່ໝູ່ບ້ານໃນເຂດຊົນນະບົດນີ້ແຫຼະ ເພາະວ່າບໍ່ໄດ້ເຂົ້າມາແຕ່ດົນແລ້ວນະທຸກຄົນເນາະ. ດຽວມາຮູ້ຈັກນຳເພິ່ນເນາະ ແລ້ວກະເຮືອນຊານບ້ານຊ່ອງເພິ່ນກະແລ້ວແລ້ວເດີ ພໍ່ແມ່ພີ່ນ້ອງ ມາຕິດຕາມເບິ່ງເດີບາດນີ້. ເອື້ອຍພອນເພິ່ນມາຕັ້ງແຕ່ຂໍຢາສູບເພິ່ນວ່າ. ໂຕ ເພິ່ນໄດ້ເຮືອນງາມອີ່ຫຼີ ພໍ່ແມ່ພີ່ນ້ອງ. ຈັກໜ້ອຍເພິ່ນລົງມາເນາະ ເຮົາຈຶ່ງຖ່າຍພາບບັນຍາກາດ ສອບຖາມເພິ່ນນຳກັນ. ໄດ້ຍິນເພິ່ນວ່າຊິເອົາລູກເອົາຜົວວ່າຊັ້ນນະ ກໍເລີຍວ່າຊິມາສະແດງຄວາມຍິນດີ ແລ້ວກໍມາສອບຖາມເພິ່ນນຳນີ້ແຫຼະເນາະ. ມາ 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 ຊິສອບຖາມແດ່ເດີ ໄດ້ຍິນຂ່າວດີວ່າຊັ້ນ. ໂອ້ຍ ຂ່າວດີຄືຊ່າງ. ເພິ່ນຂໍຢາສູບ ພີ່ນ້ອງ. ເຈົ້າກໍສູບຢານະ? ເພິ່ນກໍສູບຢາໄດ້ເອີຍ ເພິ່ນນີ້ກໍ ພໍ່ແມ່ພີ່ນ້ອງ. ນີ້ ນຸ່ງຊົງກ່ອນ ນີ້ ພໍ່ແມ່ພີ່ນ້ອງ. ມັນຍ່ຽວໃສ່ເລີຍ ຊົງມັນຊັກ ເປັນຄັນ. ແມ່ນເດ້ ຂ້ອຍເປັນເມື່ອຍເປັນຄັນ. ບໍ່ສະບາຍ ມັນໄຫ້. ອັນນີ້ຄືເຮືອນໃໝ່ເພິ່ນ ພໍ່ແມ່ພີ່ນ້ອງ. ເຈົ້າຂຶ້ນນອນຢູ່ເຮືອນໃໝ່ແລ້ວບໍ່ເອີຍ? ໂດຍ. ເພິ່ນຂຶ້ນນອນແຕ່ເຫິງແລ້ວ ພໍ່ແມ່ພີ່ນ້ອງ ຕັ້ງແຕ່ຜູກແຂນພຸ້ນໄດ໋. ນີ້ ຂໍຖາມແດ່ເດີ ໄດ້ຍິນຂ່າວວ່າຊິເອົາຜົວແລ້ວນະ? ໂອ້ ຍັງບໍ່ທັນເອົາ. ເອົາ ອັນນີ້ຢາສູບເພິ່ນ ອັນນີ້ ໄດ້ຍິນຂ່າວວ່າຫຼາຍໆຄົນກໍມາຖາມຄ່າດົງຄ່າດອງແລ້ວວ່າຊັ້ນ. ເອົາໃຜ ເຂົາບໍ່ເອົາດອກ ບໍ່ມີຜູ້ມັກ. ເທົ່າໃດເດ້ ອັນຄ່າດອງຈ້າ? ຄ່າດອງຫັ້ນແພງເອີຍ 10 ລ້ານເນາະ. 10 ລ້ານ. ປາດຕິໂທ ພີ່ນ້ອງ 10 ລ້ານນີ້ບໍ່ແມ່ນແນວອື່ນເດ້ ມີກຳໄລຄືແລ້ວແມ່ນບໍ່? ລູກເພິ່ນຈັກຄົນກໍ? ລູກຂ້ອຍຢູ່ນີ້ສີ່ຄົນ. ແນ່ ລູກສີ່ ພໍ່ແມ່ພີ່ນ້ອງ ສີ່ຄົນ ແລ້ວລາວວ່າເມືອເດີ ລາວວ່າໃຫ້ເອົາຜົວໃໝ່. ໂອ້ ລາວຊິຢູ່ນີ້ ນີ້ເຮືອນນີ້ ລາວອາຍຂ້ອຍນີ້. ອັນລູກຫັ້ນ ລາວບໍ່ ຊິໃຫ້ເພິ່ນເມືອຊື່? ບໍ່ ໃຫ້ຂ້ອຍເອົາຜົວໃໝ່ ລາວວ່າບໍ່ເມືອ ຜົວຫັ້ນ. ຍັງປາກວ່າຜູ້ມັກ. ໂອ້ ໃຫ້ຜົວມາຢູ່ພີ້. ໂດຍ. ໂອ້ ໃຫ້ຜົວມາຢູ່ພີ້ ພໍ່ແມ່ພີ່ນ້ອງ ເພິ່ນບໍ່ໄດ້ເມືອເດີ ເພິ່ນວ່າ. ນີ້ ຄ່າດອງເພິ່ນນະ 10 ລ້ານ ເພິ່ນວ່າ. ເພາະເພິ່ນເອົາແພງແທ້ເອີຍ ຄ່າດອງນະ. ເອົາຈັກ 5-6 ລ້ານນີ້ກໍບໍ່ໄດ້ບໍ່? ໂອ້ 5-6 ລ້ານນີ້ເອົາໃຫ້ມີຜູ້ມັກ. ເອົາ ຊື່ໆ 5-6 ລ້ານກໍເອົາຄືກັນແຫຼະເນາະ ຄັນເພິ່ນຊິສ້າງຊິສານຳເນາະ. ຊິສ້າງຊິສາ. ໃຫ້ເດ້ ພໍ່ແມ່ພີ່ນ້ອງ ເອົາໄປດອງໃຫ້ມີຜູ້ມັກ ໃຫ້ມີຜູ້ມັກ. ເອົາ ຄັນມີຜູ້ມັກນີ້ແບບເລີຍແນ່ ອາຍຸຫຼາຍບໍ່ ຫຼືອາຍຸນ້ອຍ? ອາຍຸຫຼາຍໄດ້ເອົາ ອາຍຸນ້ອຍໄດ້ເອົາ. ເອົາໝົດ. ເອົາ 40 ວ່າເອົາ ແຕ່ວ່າມັນເຖົ້າໂພດ. 40 ໄດ໋. ມັນເຖົ້າໂພດ. ໂອ້ 40 ມັນທຳມະດາວ່າ. ແມ່ນຫຼັງກ້ອມໄປແລ້ວຈັກເນາະ ເຮັດວຽກກໍບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ. 30 ໄປແນ່. ເຫດຜົນທີ່ຢາກເອົາຜົວນີ້ກໍຄື ຢາກໄດ້ມາເຮັດຮົ້ວເຮັດສວນ. ເຮັດຮົ້ວເຮັດສວນ ເຮັດນາເຮັດນາ. ໂອ້ ເຮັດໄຮ່ເຮັດນາ. ເຮັດນອກໄຮ່ນອກໄຮ່ນາ. ບໍ່ມີຜູ້ໃດເຮັດນາເນາະ. ໂອ້ ນາໄດ້ຫຼາຍເຕີບຢູ່ບໍ່? ກໍໄດ້ຫຼາຍຕິ ແຮ່ງມີລົດມັນພໍໄດ້ ເຂົາມັນບໍ່ມີລົດ ບໍ່ໄດ້. ບໍ່ມີລົດ ພໍ່ແມ່ພີ່ນ້ອງ ແລ້ວເພິ່ນກໍຢາກໄດ້ຜູ້ມາສ້າງມາສານຳເນາະ. ໂດຍ. ຄັນເອົາອາຍຸນີ້ກໍລາວໆປະມານ 30 ນີ້ແຫຼະເນາະ. ພໍດີຈົບ ພໍດີງາມໄດ້ 30 ພໍ່ແມ່ພີ່ນ້ອງ ພໍດີອັນແຂງແຮງເນາະ. ປະມານນີ້ພໍ່ແມ່ພີ່ນ້ອງ. ເຈົ້ານີ້ໄດ້ຈັກປີກໍ? ຂ້ອຍຫັ້ນ 29. 29 ນີ້. ຄັນວ່າເອົາ 30 ມັນກໍເປັນອ້າຍເຈົ້າແລ້ວແຫຼະເນາະ. ໂດຍ. ເອື້ອຍເພິ່ນນີ້ຫາ 29 ປີ ພໍ່ແມ່ພີ່ນ້ອງ. ຫຼັງຈາກ 29 ເຮືອນຊານບ້ານຊ່ອງແລ້ວ ແລ້ວເພິ່ນກໍຄິດຢາກໄດ້ຄູ່ຊ່າງຄູ່ຮານຳອີກບາດນີ້ເນາະ. ໂດຍ. ອໍ ນີ້ເພິ່ນກໍບໍ່ໄດ້ອັນເສົ້າບໍ່ໄດ້ໝອງຄືແຕ່ເກົ່າແລ້ວໄດ໋ ສົດຊື່ນໄດ໋ບາດນີ້ເນາະ. ໂດຍ. ສົດຊື່ນ ທາຄາແປ້ງນ້ຳແດງ ພໍ່ແມ່ພີ່ນ້ອງ. ບ້ານສາວຫື່ນໃໝ່ເລີຍກໍບໍ່ຈັກເລີຍເນາະ. ເພິ່ນກໍສົດຊື່ນນະ ເອື້ອຍເພິ່ນກັບພໍ່ແມ່ພີ່ນ້ອງ. ໂດຍ. ມື້ນີ້ກໍເລີຍມາກັບບ່າວນົງນັ້ນແຫຼະ ກໍເລີຍແວະເຮົາມາຖາມ. ເພິ່ນກໍວ່າຈະໄດ້ຄູ່ຊ່າງວ່າຊັ້ນນະ. ຈະ ໄປບໍ່ນີ້? ຮະ? ເພິ່ນກໍຊິມາພີ້ຄືກັນແຫຼະ. ເຂົາແຮ່ງຢອກໃຫ້ເອົາບ່າວນົງ ເພິ່ນກໍວ່າ ໂອ້ຍ ຢ້ານລາວມາມັກ ເຂົາແຮ່ງລາວມັກອັນນີ້. ບ່າວນົງນີ້ໄດ໋. ໂດຍ. ອັນນີ້ນີ້ຖືກໃຈແລ້ວບໍ່ ບ່າວນົງນີ້? ບໍ່ ແບບ ດຽວນີ້ ບ່າວແຮ່ງລາວມັກ ມັນກໍມັກຢູ່. ເວົ້າແນວນັ້ນ ເຂົາເອົາ ເຂົາເອົາ ຢ່າ ບໍ່ເປັນຫຍັງ. ແຕ່ວ່າອັນຊ່ຳບ່າວນົງນີ້ແມ່ນໂອເຄແລ້ວ ຕາມເບິ່ງ. ຕາມເບິ່ງຫາ ຈັກລາວວ່າມັກລູກກໍບໍ່ຈັກ. ຕາມລາວຕິ ລາວກໍມັກຢູ່ດອກ. ຫາກເຈົ້ານີ້ມັກແລ້ວ. ຂ້ອຍມັກ ຈັກໜ້ອຍລາວຮ້າຍຂ້ອຍ ຂ້ອຍບໍ່ ບໍ່ ແບບວ່າມັກຜູ້ດຽວນີ້ແຫຼະ ໝູ່ມີມັກກໍໄດ້. ບໍ່ເປັນຫຍັງ. ຫາກຕາມເບິ່ງນີ້ແມ່ນເຮົາສະເປັກແຫຼະ. ພໍຊ່າງພໍຊາໄປນຳໄດ້ແຫຼະ. ໂອ້ ສະແດງວ່າມີເປົ້າແລ້ວນີ້ເນາະ. ສະແດງວ່າ ບໍ່ໄດ້ເຕະດອກລາວ. ເຕະມັນເຂົ້າຫັ້ນ. ຕ້ອງເບິ່ງກັນໄປອີກເນາະ. ເບິ່ງກັນໄປ. ເຂົາເອົາ ເຂົາເອົາຢູ່ແລ້ວ. ນີ້ ເຂົາບໍ່ໄດ້ເຕະດອກ ວຽກເຮັດ ຊ່ຳເຮົາເຮັດຫັ້ນແລ້ວ. ສະແດງວ່າເພິ່ນມີເປົ້າແລ້ວ ພໍ່ແມ່ພີ່ນ້ອງ ແຕ່ວ່າເປົ້າຫັ້ນຊິຕົງບໍ່ເນາະ. ໂຕນີ້ຫັ້ນນະ ກະໄດ້ຍິນຫຼາຍໆຄົນແຫຼະເວົ້າວ່າ ວ່າຊັ້ນ ເຫັນເພິ່ນມາຖາມຄ່າດົງຄ່າດອງວ່າຊັ້ນນະ. ແລ້ວກະເຫັນບ່າວລາວເພິ່ນມາຖາມວ່າຄ່າດອງເຈົ້າເທົ່ານັ້ນເທົ່ານີ້ນະ ກະເລີຍວ່າຢາກເຮົາມາສອບຖາມແດ່ວ່າແມ່ນຄວາມຈິງບໍ່ ເທົ່ານັ້ນນະ. ກະເລີຍ ມື້ນີ້ກະເລີຍໄດ້ຮູ້ຈັກແລ້ວ ພໍ່ແມ່ພີ່ນ້ອງ. ກຳລັງເປັນກະແສເລີຍຕອນນີ້. ໂດຍ. ຄັນເປັນໄປໄດ້ນີ້ໂອເຄເລີຍເນາະ. ໂອເຄ ລາວເອົາ ຂ້ອຍກໍບໍ່ໄດ້ ບໍ່ມີບັນຫາເລີຍ. ບໍ່ມີບັນຫາເລີຍເນາະ. ເອົາໂລດ. ວ່ານັ້ນກໍໄດ້. ຄົນມັກຂໍໂລດ. ມາຂໍໂລດເນາະ. ເມືອໂລດເນາະ. ໂດຍ. ແບບສະບາຍສະບາຍ. ເອົາສະບາຍກໍສະບາຍ ໂອເຄເລີຍນະ. ໂອເຄເລີຍ ເອົາໄປ ໄປເລີຍ ພ້ອມໄປຢູ່ນຳເລີຍ. ບໍ່ມີບັນຫາເລີຍ ບໍ່ກ່ຽວ. ເອົາໄວ້ນີ້ກໍໄດ້. ກໍທຳບໍ່ກ່ຽວ ຄົນແນວນີ້ບໍ່ຊອບບໍ່ກ່ຽວນະ. ເພາະວ່າຊື້ລົດ. ສະແດງວ່າເອື້ອຍເພິ່ນນີ້ພ້ອມທີ່ຈະສ້າງ ພ້ອມທີ່ຈະຕົກລົງປົງໃຈເລີຍ ພໍ່ແມ່ພີ່ນ້ອງ. ຕັ້ງແຕ່ວ່າ ເວົ້າຊື່ໆ ເຂົາມັກຫັ້ນນະ ເວົ້າພື້ນອັນນີ້ຫັ້ນເດີ. ແຕ່ວ່າທາງ ເຂົາມັກ ເຂົາມັກກໍຢ່າ ແມ່ນຂ້ອຍຊິນັ້ນ. ແຕ່ວ່າທາງເຈົ້າບ່າວນີ້ບໍ່ຮູ້ຈັກຊິແນວເລີຍແນ່ເນາະ. ເອົາຖາມທາງເຈົ້າສາວກ່ອນ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືເຮົາມາສອບຖາມຢາກຮູ້ຈັກຫັ້ນແຫຼະ. ກໍພ້ອມແບບເຮືອນຫໍເພິ່ນກໍສຳເລັດໝົດແລ້ວເດ້ນີ້ ເພິ່ນຊ່ອຍເບິດນີ້ເນາະ. ໂດຍ. ເຮືອນຫໍເພິ່ນສຳເລັດໄປແລ້ວເພິ່ນວ່າ. ນີ້ ມື້ນີ້ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບ ໂອ້ ກິນເຂົ້າແລ້ວ. ປາ. ສະບາຍດີ. ສະບາຍດີ. ມາສອບຖາມເພິ່ນນີ້ແຫຼະ. ເອົາແລ້ວ ຖາມແລ້ວບໍ່? ຖາມແລ້ວໄດ໋. ຖາມເລື່ອງໃດນະ? ອັນ ເອົາລະວ່າມັກຜົວບໍ່? ເລື່ອງເພິ່ນຊິເອົາລູກເອົາຜົວຫັ້ນແຫຼະ. ໂອ້ ໄດ້ຍິນຂ່າວວ່າຊິເອົາຜົວວ່າຊັ້ນ ກໍເລີຍມາຖາມຄ່າດົງຄ່າດອງອີກນະ. ໂອ້ ເທົ່າໃດຄ່າດອງເພິ່ນ? ຄ່າດອງເພິ່ນວ່າ 5-6 ລ້ານກໍໄດ້ວ່າຊັ້ນ. 5-6 ລ້ານ. ແມ່ນ ຂ້ອຍຖາມເທົ່ານັ້ນຄື 10 ລ້ານຫັ້ນ ຈັ່ງໃດ? ເພິ່ນວ່າອັນ ເວົ້າ ເວົ້າເພື່ອຕໍ່ນະ. ຕໍ່ໄປຕໍ່ມາ ເຈົ້າຖາມຕິຂ້ອຍ ໂອ້ຍ ເດ້ ຜູ້ໃຫຍ່ບໍ່ໄດ້ເວົ້າ. ແຕ່ວ່າອັນທາງເຈົ້າບົງເຈົ້າບ່າວນີ້ເພິ່ນກໍໝາຍໄວ້ແລ້ວໃດ໋. ເອົາ ໝາຍໃຜ? ເພິ່ນວ່າມີທັນໄດ້ບອກວ່າຊັ້ນ ຮອດມື້ເພິ່ນຍັງບອກວ່າຊັ້ນນະ. ໂອ້ ເປັນຄວາມລັບທີ່ເປີດເຜີຍ. ແມ່ນ ແຕ່ເພິ່ນຍັງປິດບັງຢູ່ນັ້ນນະ. ຕານີ້ແທ້ເນາະ ປິດບັງ. ບ່າວນົງກະສອບຖາມເພິ່ນແດ່ເດີ ແບບເລື່ອງອັນຜູ້ບ່າວຫັ້ນນະ. ໂອ້ ວ່າອັນບ່າວຫວ່າງຖາມແລ້ວແຫຼະ ເພິ່ນກໍວ່າຖ້າຮອດມື້ຈຶ່ງເປີດເຜີຍວ່າຊັ້ນນະ. ແລ້ວແບບວ່າທາງເຈົ້າບ່າວເພິ່ນຕົກລົງປົງໃຈແລ້ວແມ່ນເພິ່ນຊິໄປຢູ່ນຳເລີຍເດ້ເພິ່ນວ່າ. ໄປຢູ່ ທາງນີ້ເພິ່ນປະເລີຍ ປະເລີຍ ປະເລີຍ ພ້ອມໄປຢູ່ນຳ ເຮືອນຮອດເມືອງບໍ່ຢູ່. ກໍໄປໆມາໆແຫຼະເນາະ. ເພິ່ນວ່າຢາກໄດ້ອັນຜູ້ໄຖໄຮ່ໄຖນາວ່າຊັ້ນ ຜູ້ພາເຮັດໄຮ່ເຮັດນາ. ເຫດຜົນທີ່ເພິ່ນຢາກໄດ້ອັນຄູ່ວ່າຊັ້ນຊະ. ມື້ນີ້ກໍວ່າຊິໄປຖາມເລື່ອງນີ້ ເປັນໃດຄືຢາກໄດ້. ກໍເລີຍເອີຍເພິ່ນຕອບວ່າແນວນັ້ນນະ. ບ່າວຫວ່າງກໍບັດນັ້ນຈຶ່ງຊິໄປສອບຖາມທາງເຈົ້າບ່າວເພິ່ນອີກນະ ແຕ່ວ່າເອີ້ນເຈົ້າບ່າວ ໂອ້ ແມ່ນເນາະ ອັນຜູ້ທີ່ເພິ່ນອັນຄິດຢູ່ໃນໃຈຫັ້ນນະ. ກໍເລີຍຊິໄປຖາມເພິ່ນອີກວ່າ ສະແດງວ່າເຈົ້າກໍຮູ້ຕົວນີ້. ກໍຮູ້ ແຕ່ວ່າເພິ່ນນະຍັງປິດໆຢູ່ຫັ້ນນະ. ປິດໃສ່ບ່າວນົງບໍ່ຈັ່ງ. ແມ່ນ ສະໝິງ. ໄປເບິ່ງໄດ້ ຂາວໄອ້ປອງໄປໃສ່ເບິ່ງ. ໂອ້ຍ ອອກນາອອກສະປາເລີຍ ບໍ່ມີປາກິນ. ບໍ່ມີອາຫານກິນບໍ່? ໂດຍ. ແມ່ນບໍ່ ອັນກະປອງໄປກັບຂະເຈົ້າໄປຫຼາຍໆຄົນບາງທີນີ້? ໂດຍ. ເອົາ ອັນເດັກນ້ອຍຫຼາຍໆຄົນນະບໍ່? ໂອ້ ທີ່ເຮົາຜ່ານເຮົາມານີ້ພີ່ນ້ອງ ກໍເຫັນຢູ່. ແຕ່ວ່າຄ່າດົງຄ່າດອງພວກເລື່ອງນີ້ເພິ່ນກໍໄດ້ເວົ້າໝົດແຫຼະ ເວົ້າສູ່ຟັງຫັ້ນນະ. ເວົ້າສູ່ຟັງ. ແຕ່ ໂອ້ຍ ໄປ ຈັກໃຜຊິມັກ ລາວເວົ້າຊື່ໆ ອັນເນາະ. ໂອ້ຍ ມີຜູ້ມັກມີໃຜ ເອົ້າ ແລ້ວກໍ ກຳໄລເດ້ເອີຍ ຖ້າໃຜມັກກໍໄດ້ເນາະ ເພາະວ່າລູກກໍມີໄວ້ແຫຼະ. ລູກໝໍໜອງ ເຂົາມັກ ເຂົາວ່າ ເຮີ້ຍ ຂ້ອຍຄານຳເຈົ້າເລີຍ. ຮັກເຂົາຄັ້ງດຽວກໍບໍ່ໄດ້ເດ້ເນາະ. ເລີຍເນາະ ເນາະ. ແຕ່ວ່າທາງຜູ້ບ່າວກໍບໍ່ຮູ້ວ່າເພິ່ນຊິມັກບໍ່ເນາະ. ກໍຕ້ອງໄປຖາມເພິ່ນອີກເທື່ອໜຶ່ງອີກເນາະ. ແນວນັ້ນແລ້ວ ເນີ້ຍ ຄັນສົມມຸດວ່າເຈົ້າໄດ້ ບໍ່ໄດ້ລົມບໍ່ໄດ້ແອ້ນເພິ່ນບໍ່? ບໍ່ໄດ້ເວົ້າແນວນັ້ນນະ. ອ້າວ ກໍຊິມັກຜູ້ດຽວຊິເປັນ ແຕ່ວ່ານຳບ່າວນົງ ກໍ ຊິມັກຜູ້ດຽວ ລົມກໍແອ້ນເພິ່ນນີ້ແຫຼະວ່າຜູ້ບ່າວກໍໄດ້. ບໍ່ໄດ້ລົມບໍ່ໄດ້ແອ້ນກັນ ມັກຂ້າງດຽວ. ໂອ້ຍ ເປັນໝາເລີຍຕົວະ. ມັກຂ້າງຂວາຫຼືຂ້າງຊ້າຍ? ເວົ້າເນາະ ເວົ້າລາວ ເຈົ້າມັກອີ່ຫຼີບໍ່? ມັກ ເຂົາເວົ້ານ້ອງມັກຂ້ອຍ ຂ້ອຍ ສະແດງວ່າອັນມັກເວົ້ານ້ອງເບິດ. ເວົ້ານ້ອງບໍ່ມັກ ຂ້ອຍກໍຊິມັກຜູ້ດຽວ. ສະແດງວ່າເປົ້າໝາຍຄືເວົ້ານ້ອງ. ແນວນັ້ນ ແນວນັ້ນເນາະ. ມັກ ຂ້ອຍວ່າມັກຢູ່ ຂ້ອຍມັກ. ສະໝິງຄືນຽມແຕ່ຂ້ອຍບັດນີ້ນະ ສະໝິງຍິ້ມອີກ. ອັນນີ້ ສະໝິງ ຈະຊິມີພໍ່ໃໝ່ຫຼືວ່າສະໝິງ? ມັກ ມັກເດ້ ເຂົາວ່າມັກ ມັກເລີຍໆນະຂ້ອຍ. ບໍ່ໄດ້ເນາະ ກໍມັກແບບຈິງຈັງນັ້ນແຫຼະເນາະ. ມັກເລີຍໆນະ ມັກເລີຍໆ ມັກເລີຍໆ. ປ້າດ ຈະໄປພີ່ນ້ອງ ບ່າວນົງຈັງເລີຍບັດນີ້ ຈັງມັງເລີຍ ໄປບໍ່ເປັນ ໄປບໍ່ເປັນເລີຍບໍ່ບັດນີ້. ອັນສາວພອນແບບສາລະພາບຕໍ່ໜ້າເລີຍ ແບບມັກເວົ້ານົງ. ນ້ຳຕາຊິແຕກເລີຍ. ໂອ້ຍ ຢູ່ໄວນະໄກ ເວົ້າແນວນັ້ນກໍເວົ້ານະ. ດີໃຈເດ້ນີ້ ມີຄົນມັກ. ໂອ້ ດີໃຈຫຼາຍ ມີຄົນມັກ. ແຕ່ພີ່ກໍດີໃຈຫຼາຍວ່າຊັ້ນ. ດີໃຈຫຼາຍ ມີຄົນມັກ. ຄືຄິດວ່າມີແຕ່ຄົນຊັງ. ຄົນມັກກໍມີຢູ່. ໂອ້ ຄົນມັກກໍມີຢູ່. ກັນເດີ ເວົ້ານ້ອງ. ກະຄ່ອຍໆເບິ່ງກັນໄປຫັ້ນແຫຼະເນາະ. ເຮັດໄປເລີຍແຫຼະບ່າວນົງ ເຈົ້າຄືເປົ້າໝາຍແລ້ວໃດ໋. ອັນນີ້ຄືເປົ້າໝາຍ ເປົ້າໝາຍເດ້ ແຕ່ວ່າເປົ້າໝາຍຫັ້ນຊິຢູ່ບໍ່ ຫຼືຊິໄມ່ຢູ່ກໍບໍ່ຈັກເດີ ຕົວນີ້ເດີ. ຕ້ອງຖາມມັນໜ້ອຍໆ ເອົາບໍ່ເປົ້າໝາຍ? ເອົາເປົ້າໝາຍຢູ່ບໍ່? ເອົາບໍ່? ເອົາບໍ່ສະໝິງ ເອົາບໍ່ສະໝິງ. ແນ່ ແມ່ຄືບໍ່ໃຫ້ລູກເວົ້າວ່າເອົາຊະ. ເອົາບໍ່ສະໝິງ? ເອົາບໍ່ລະ? ເອົາບໍ່? ບໍ່ລະ? ລູກວ່າເຊີຍເລີຍ. ເອົາເບິ່ງສາຍຕາກໍພໍແລ້ວນະ. ເຊີຍສະແດງວ່າບໍ່ເອົາແລ້ວນີ້ເນາະ. ແມ່ເດ້ຊະ? ມີແຕ່ແມ່ຊິເອົາ ລູກບໍ່ພ້ອມ ກໍໄປບໍ່ໄດ້ເລີຍ ແບບນີ້ເນາະ. ຄັນແມ່ເອົາ ລູກໄມ່ເອົາ ບໍ່ໄດ້ແລ້ວເນາະ. ແຕ່ວ່າໃນໃຈເອື້ອຍກໍ ວານນີ້ເດ້ຊັ້ນ ເຫັນໝໍຂາວຄືຢາກຮ້າຍຮອດແມ່ວ່າແມ່ຊິເອົາຜົວໃໝ່. ແນ່ໆໆ ຂ້ອຍເຫັນເດ້ ຂ້ອຍເຫັນເດ້. ຢ້ານລູກມີພ້ອມເນາະ. ລາວຖາມຫັ້ນ ເອົາວ່າ ພໍ່ໃໝ່. ໝໍຂາວມັນຮ້າຍ. ໜ້າ ເຫັນບໍ່ ເຫັນບໍ່ ຢ້ານລູກຍັງມີພ້ອມເນາະ. ເຈົ້າຊິເຮັດຈັ່ງໃດ? ເອົ້າ ເຈົ້າຊິເຮັດຈັ່ງໃດ? ເວົ້າຢອກຊື່ໆເດີ. ຄັນລູກບໍ່ພ້ອມ ເຈົ້າຊິເຮັດຈັ່ງໃດ? ບໍ່ພ້ອມກໍບໍ່ພ້ອມນະ ເອົາໄວ້ ແມ່ມັກກໍແມ່ເອົາເນາະ ເອົາແບບນັ້ນຊະ. ໂຍ ມັນກໍຕ້ອງພ້ອມພຽງໜ້າກັນແລ້ວ ກັນຊິສ້າງຄອບຄົວ. ຊິພ້ອມແຕ່ ຊິພ້ອມແຕ່ລູກເນາະ ພ້ອມແຕ່ແມ່ກັບລູກບໍ່ພ້ອມກໍບໍ່ໄດ້ອີກແມ່ນບໍ່? ຢູ່ດົນໄປ ເກີດບັນຫາເລື່ອງລາວ. ລູກເປັນຫຍັງເຂົາກໍເອົາ. ລູກວ່າຫັ້ນໃດ ລູກໃຫຍ່ໃຫ້ລາວວ່າເອົາກໍເອົານະແມ່ເອີຍ. ເພິ່ນກໍຢາກມີຜູ້ຊ່ອຍຫາຄືກັນເນາະ. ເປົ້າໝາຍຊິຢາກໄດ້ຜົວນີ້ຄືໃຫ້ກ່ອນແຍກຍ້າຍກັນຢູ່ຄົນລະຫຼັງກ່ອນບໍ່? ມີຜູ້ດຳນາ. ສະແດງວ່າເອີຍ ເພິ່ນນີ້ເພິ່ນວາງແຜນຊີວິດຄອບຄົວນີ້ແບບໝັ້ນຄົງເລີຍເດ້ບ່າວນົງເນາະ. ຄັນຈັ່ງຊັ້ນຄືຊິບໍ່ແມ່ນບ່າວນົງໄດ້ຊັ້ນ. ບ່າວນົງດຳນາບໍ່ເປັນ ເຮັດນາບໍ່ເປັນເດ້. ໂອ້ ມັນເປັນເດ້ເນາະ ເພິ່ນເວົ້າບໍ່ເປັນຄົນ. ບໍ່ເປັນໄດ້ຂ້ອຍ ຍັງຂ້ອຍດຳເປັນ. ເຈົ້າເບິ່ງຂ້ອຍເຮັດນາປີນີ້ໄດ້ຫົກສອບນະ ເຈົ້າຄິດເບິ່ງ. ນາບັກຫຼາຍໄຮ່ໜຶ່ງ ນາບັກຫຼາຍໄຮ່ ນາຫົກໄຮ່ໄດ້ຫົກສອບ. ເຈົ້າວ່າຂ້ອຍເປັນບໍ່? ຈັກ ຂ້ອຍບໍ່ ເຈົ້າກໍຄິດເບິ່ງ ຫົກສອບ ຫົກໄຮ່ມັນກໍໄດ້ຫຼາຍສອບ. ຂ້ອຍເຮັດໄດ້ຫົກສອບນະ ຫົກໄຮ່ຫົກສອບ. ສະແດງວ່າ ມາລາວມັນກໍຊິປອມ ເຮັດແນວໃດຊະ ບໍ່ເປັນກໍຊິມາຄືເກົ່າ. ອາໂຍ ມີເປັນກໍຊິສອນເດີແມ່ນບໍ່? ບໍ່ເປັນກໍຊິສອນບໍ່? ດຳໄຮ່ດຳນາມັນນະເນາະ ພ້ອມສອນແມ່ນບໍ່? ໂດຍ. ເພິ່ນພ້ອມສອນໄດ໋ພໍ່ແມ່ພີ່ນ້ອງ ສະແດງວ່າແນວເລີກະດິນມີຫຼຸດແລ້ວນະບ່າວນົງ. ເອົາແລ້ວ ບາດນີ້ ລະວ່າເຫິງລະວ່າບ່າວນົງເວົ້າບໍ່ເປັນ ຂ້ອຍຊິກ້າມາຜູ້ດຽວບໍ່ເດ້ ເອີຍ. ເອີຍ. ຈັ່ງໃດເນາະບາດນີ້ເນາະ. ບ່າວນົງຊິກ້າ ບ່າວນົງມີກ້າມາຜູ້ດຽວໄດ້ເອີຍພອນບາດນີ້. ໂອ້ຍ ບໍ່ມາກໍຢ່າ ເປັນໄປຊ່າງ ຂ້ອຍກໍບໍ່ໄດ້ອັນນັ້ນເນາະ ເນາະ. ເພິ່ນກະຕັ້ງຄ່າສິນສອດໄວ້ແລ້ວ ພໍ່ແມ່ພີ່ນ້ອງເນາະ. ກົບໄປກົບມາໄປຖາມເອື້ອຍລອຍເຊົ້ານີ້ ຖາມນາງລອຍວ່າ 3 ລ້ານ ພໍມາຖາມນ້ອງພອນອີກ ວານນີ້ 10 ລ້ານ ມື້ນີ້ອີກ 5 ລ້ານ ຈັ່ງໃດສິນສອດນີ້ຄື ສິນສອດມີຢູ່ໂຕ ບໍ່ນິ່ງເລີຍ ຄື ຖາມນາງລອຍຫັ້ນ ຄືຖາມແນວໃດ ຄືຖາມນາງລອຍ ຄືກັບອັນຫຸ້ນນີ້ແຫຼະ ໂອ້ ຫຸ້ນຂຶ້ນລົງ ຂຶ້ນລົງແຕ່ລະມື້ ຄືກັບລາຄາທອງຄຳ. ໂອ້ຍ ເພິ່ນນີ້ມີລາຄາຫຼາຍ. ຖາມໄດ້ເລີຍ ຄັນມີເຂົາ ຄົນໃຫຍ່ເວົ້າລະວ່າ ໃຫ້ໄປຖາມຄົນ ໂອ້ ນົກແຮ່ງມັກໄປຖາມແນວນັ້ນ. ຖ້າເຂົາລັອກເຖົ້າແກ່ຢູ່ບ້ານນີ້ເດີ. ໂອ້ ຕ້ອງໄປຖາມເຖົ້າຖາມແກ່ອີກ. ໂຮມເຂົາໂຮມຢູ່ ໄດ້ຢູ່ແລ້ວ. ເຖົ້າແກ່ກໍບໍ່ແມ່ນຂຶ້ນກັບເຮົາຕິວ່າເຮົາຊິເອົາສ່ຳໃດ. ເອົາ ສົມມຸດວ່າແບບສອງຄົນເວົ້າກັນຄ່າດົງຄ່າດອງນີ້ກໍໄດ້ຄືກັນບໍ່? ເນາະ. ອ້າຍຂ້ອຍເວົ້າເອງ ແຮ່ງວ່າ 6 ລ້ານ 6 ລ້ານເຖີ ອັນນີ້ນະ. ໂອ້ ລູກບ້ານເວົ້າບໍ່ເປັນນະ. ຂ້ອຍຖາມ ບັດແມ່ຮ້າງຄືແພງກວ່າສາວໂສດ. ນະ ປະມານພວງພູໃຫ້ 21 ລ້ານ. 21 ລ້ານ. ລູກຫ້າຄົນ. ລູກຫ້າຄົນ. ຕິດບ້ານນາແລກນະ. ປະມານສອງຄົນ ລູກໃຫຍ່ແລ້ວ ລູກກັບລູກຂ້ອຍນະ ລູກກົກຜູ້ຍິງເປັນຜູ້ສາວ. ໂອ້ ແມ່ຮ້າງນີ້ແພງ 6 ລ້ານ. 6 ລ້ານ. ແມ່ຮ້າງຄ່າດອງແພງເລີຍເນາະ. 21 ລ້ານ. 21 ລ້ານ. ຄ່າດອງຜູ້ສາວຊິຮອດຢູ່ບໍ່? ຄັນຄ່າດອງຜູ້ສາວໂສດບໍ່ຮອດ 21 ລ້ານ ຊິບໍ່ເອົາຜູ້ສາວດີກວ່າ. ສາວໂສດ 25 ລ້ານພຸ້ນ. 25 ລ້ານ ມັນເຮັດຢູ່ເຮັດກິນເປັນຢູ່ບໍ່? ບໍ່ຈັກ ບໍ່ຈັກ ອີ່ຫຼີ ຂ້ອຍບໍ່ຈັກ. ຢ້ານມີແພ້ແມ່ຮ້າງແລ້ວບ່າວນົງເນາະ. ແມ່ຮ້າງນີ້ເຂົາເຮັດຢູ່ເຮັດກິນເປັນເດ້ບ່າວນົງ. ອັນແບບນີ້ມັກຢູ່ບໍ່ນີ້ ແບບວ່າເບົາບາງ? ໂອ້ ມັກ ມັກ. ເອົາອີກ ບໍ່ແລ້ວ ເອົາໃຫ້ມັນນິ່ງຕິ ເອົາໃຫ້ມັນນິ່ງຕິ ສາວພອນ ເອີຍພອນ. ເຈົ້າຖາມເລີຍ ມັກເລີຍນະ. ອ້າວ ຕາຍແລ້ວ ບັດນີ້ມັນແບບວ່າ ມັນໄມ່ນິ່ງຫັ້ນນະ. ເຫັນຜູ້ໃດຫຼໍ່ກໍຂໍເປັນແຟນເບິດ. ມັກເລີຍ ມັກແຕ່ຜູ້ດຽວ. ເອົາ ລະຫວ່າງສອງຄົນນີ້ເຈົ້າຊິເລືອກຜູ້ໃດ? ຂ້ອຍກັບລາວຈະຊິເລືອກໃຜ? ໂອ້ຍ ແຕ່ວ່າເຮົາລຸ້ນນ້ອຍເດ້ເຮົາ. ແຕ່ວ່າບ່າວນົງນີ້ອາຍຸກໍຊິຫຼາຍແດ່ຫັ້ນນະ. ຫຼາຍ 30 ຮັດ 50 ແລ້ວບໍ່? ບໍ່ຮອດ. ເບິ່ງ ເຈົ້າກໍເບິ່ງໜ້າຂ້ອຍ 50 ບໍ່? 30. 30 ເອົາ 30 ນີ້ຮອດເນາະ. ກໍຊິປະມານນັ້ນແຫຼະ. ເຈົ້າລອງຖາມບ່າວນົງເບິ່ງດູຫັ້ນ. ຂ້ອຍສັງເກດເບິ່ງ. ເຮົາເດ້ ເຮົາເດ້ ປະມານສ່ຳໃດ? ເຈົ້ານັ້ນຈັກ. ອັນນີ້ຫຼານຂ້ອຍຊິສ່ຳໃດເອົາ ຫຼານກໍຊິນ້ອຍກວ່າຕິ. ສ່ຳໃດລະ? ຮະ? ເຈົ້າ 26 ປີ. ໂອ້ຍ ເອີ 26. ດຽວ ຂ້ອຍວ່າເຈົ້າອັນ ຂ້ອຍມາທຳອິດຂ້ອຍຄິດວ່າ 40 ເດ້. ເອີ ມາຖາມອີ່ຫຼີວ່າ 29. ເອີ ສະແດງວ່າເພິ່ນອາຍຸນ້ອຍຢູ່ ພໍ່ແມ່ພີ່ນ້ອງ. ມື້ນີ້ກໍມາສາລະພາບ ຊິມາສາລະພາບເພິ່ນເດ້. ໂອ້ ສາລະພາບເລີຍບໍ່? ແມ່ນ. ໂອ້ ສາລະພາບໄດ້ມື້ນີ້ເດ້. ທຳໃຈໄດ້ແລ້ວບໍ່? ສະແດງວ່າຫຍັບເຂົ້າໃກ້ໆໄດ້ບໍ່? ເອີ ສາລະພາບ. ໂອ້ ໃກ້ໆຫູແລ້ວເນາະ. ໂອ້ ໃກ້ໆເລີຍ. ເພິ່ນຊິມາສາລະພາບຄວາມຈິງ. ສາລະພາບໄດ້ມື້ນີ້ ຕັດໃຈຊະເດີ. ເອີຍ ຢຽບຢາເຂົາລູກ. ໄດ້ຍິນແລ້ວບໍ່? ຕັດໃຈຊະເດີ. ເອີ ໂອ້ ໂອ້ ເອີ ແລ້ວນະ. ເປັນເລື່ອງຄືເອົາໂກຍຍາວແທ້. ເອົາໂກຍ ສະແດງວ່າ ເອີ ບໍ່ແມ່ນ ອັນບ່າວນົງກໍຊິມາເວົ້າເຫດຜົນນັ້ນແຫຼະ. ເອີ ບໍ່ແມ່ນສາລະພາບດອກ. ມາເວົ້າສູ່ຟັງເນາະ. ມາເວົ້າສູ່ຟັງ. ບ່າວນົງກໍ ເວົ້າແບບໃດ? ເອີ ເພິ່ນກໍວ່າ ລັກເຈົ້າ ເຈົ້າວ່າ ເຈົ້າວ່າມັກຂ້ອຍ ມັກຂ້ອຍແລ້ວມັນ ເຈົ້າຊິມັກຂ້ອຍບໍ່? ເອີໆ ຊິຖາມ ເອົາລະ ລະຖາມ ຕົງໆບໍ່? ເອີ ມັກບໍ່? ໃນຄວາມເປັນຈິງມັນກະຍັງແຫຼະເນາະ. ເອີ ຊິໄປໃຫ້ ຊິມາມັກຜູ້ມາຖືກຊ່ອຍກໍຈັກຈັ່ງໃດ. ເອີ ເຮົາມາຊ່ອຍເພິ່ນ ເຮົາຊິມາມັກເພິ່ນ. ເອີ ບໍ່ມັກບໍ່ເປັນຫຍັງ ເປັນໄປບໍ່ໄດ້. ອໍ ເຮົາກໍບໍ່ໄດ້ຮ້າຍ ມັກກໍມັກ. ບໍ່ ມັກກໍມັກ. ເອີ ຄັນເຈົ້າຖ້າຂ້ອຍອີກປະມານ 5-6 ປີຂ້າງໜ້ານີ້ ເອີ ຊິເອົາຢູ່. ອັນບໍ່ ໄດ້ບໍ່? ອັນບໍ່ແນ່ເນາະ. ໂອ້ 5-6 ປີຂ້າງໜ້າ. ອັນນີ້ຄືຄວາມສາລະພາບຈາກຜູ້ເປັນເປົ່າເນາະ. 5-6 ປີຄື ເອີ ກໍຢາກໃຫ້ເຈົ້າຂອງມີ ເພິ່ນວ່າມີຢູ່ມີກິນມີຄົບ. ແບບ ໄປກໍບໍ່ຢາກໃຫ້ລາວລຳບາກ. ເອີ ແບບຢາກໃຫ້ສຸກສະບາຍແດ່. ແມ່ນ ເຄີຍລຳບາກເຄີຍນີ້ມາແລ້ວ. ເອີ ມັນຊິມີໃຫຍ່ຄືເກົ່າ. ຮູ້ຄວາມໃຫຍ່ບອກໄດ້ໃຊ້ເປັນ. ຂ້ອຍເອົາ ຂ້ອຍຖາມມັນ ລູກເຈົ້າ ຂະໜາດເຈົ້າຍັງບອກບໍ່ໄດ້ ແລ້ວເຈົ້າຊິເອົາຜົວໃໝ່ ລູກພໍ່ໃໝ່ຊິບອກໄດ້ຢູ່ບໍ່? ບອກໄດ້ຢູ່ດອກ ບໍ່ເປັນຫຍັງລູກ. ແມ່ນບໍ່? ແຕ່ວ່າ ລູກ ຂະໜາດແມ່ແທ້ໆຍັງ ເອີ ບອກຍາກກວ່າປຽກເລີຍ. ກໍຜູ້ອື່ນດຽວເຂົາຊິບອກໄດ້ຢູ່ຕິລູກເຈົ້າ. ມັນໄດ້ເນາະ ບອກເປັນຫຍັງ. ຈັກແລ້ວເນາະ. ຢ້ານວ່າ ແລ້ວພັດວ່າ ພໍ່ບອກໄມ່ໄດ້ເນາະ. ພໍ່ບອກບໍ່ໄດ້. ແຕ່ສາລະພາບແລ້ວໄດ໋ນີ້ໄດ໋. ເອີ ເຂົ້າໃຈບໍ່? ເຂົ້າໃຈ. ບໍ່ເສຍໃຈຕິ? ບໍ່. ເອີ ເອີ ບໍ່ເສຍໃຈ. ເຈົ້າກໍແນມໜ້າແດ່ຕິ ບໍ່ເສຍໃຈກໍໄດ້. ບໍ່ເສຍໃຈກໍໄດ້. ສະມິງ ສະມິງເອີຍ. ສະມິງຄຽດເລີຍ. ສະມິງກໍແນມໄປທາງອື່ນເລີຍບັດນີ້. ອ້າວ ແລ້ວບ່າວນົງເຮັດແທ້ເນາະ. ເຮັດບາດນີ້. ເອີ ສະມິງກໍຢາກຮ້າຍບັດນີ້. ເອົ້າ ບ່າວນົງເພິ່ນສາລະພາບແລ້ວເດ້ພໍ່ແມ່ພີ່ນ້ອງ. ດຽວເພິ່ນເວົ້າຕໍ່ເນາະ. ດຽວເອີຍເພິ່ນນັ້ນເວົ້ານຳບ່າວນົງເລີຍບາດນີ້. ອັນເອື້ອຍພອນ ນ້ອງພອນເພິ່ນຄືນ້ຳຕາຊິອອກເລີຍນະ ແບບວ່າ ມື້ນີ້ກໍເລີຍມາອັນສອບຖາມເພິ່ນພໍ່ແມ່ພີ່ນ້ອງ. ກໍຄືຕອນນີ້ກໍທາງເອື້ອຍພອນເນາະ ເອື້ອຍພອນວິໄລນະພໍ່ແມ່ພີ່ນ້ອງ ແລ້ວກໍບ່າວຫວ່າງກໍໄດ້ເຂົ້າມາສອບຖາມທາງເພິ່ນແລ້ວເນາະ. ເພິ່ນກໍວ່າຄ່າດົງຄ່າດອງອີ່ຫຍັງກະວ່າກັນຕາມເຖົ້າຕາມແກ່ເນາະ ໂຕນີ້ກໍໄດ້. ແຕ່ວ່າທາງບ່າວນົງເພິ່ນກະຍັງບໍ່ທັນໄດ້ພ້ອມພໍ່ແມ່ພີ່ນ້ອງເນາະ. ຍັງບໍ່ທັນໄດ້ພ້ອມແບບສ້າງຄອບສ້າງຄົວວ່າຊັ້ນຊະ ແຕ່ວ່າເພິ່ນນັ້ນຄືຊິແບບວ່າຫຼົງມັກບ່າວນົງເຂົາແລ້ວຂ້າງໜຶ່ງ ພີ່ນ້ອງເນາະ. ເປັນຈັ່ງໃດກະຂອບບຸນຂອບຄຸນ FC ພໍ່ໃຫຍ່ແມ່ໃຫຍ່ເບິດທຸກຄົນທີ່ມາຮັບຊົມເບິ່ງເອື້ອຍພອນວິໄລມື້ນີ້ ພໍ່ແມ່ພີ່ນ້ອງເນາະ. ດຽວເປັນຈັ່ງໃດກະຄອມເມັນມາໄດ້ ດຽວບ່າວຫວ່າງຈະເຂົ້າມາຫາເພິ່ນອີກໃນມື້ຖັດໄປ ພໍ່ແມ່ພີ່ນ້ອງ. ຂອບພະຄຸນມາກໆນະຄັບ ສະຫວັດດີຄັບ.